ຜອັນນັ້ນນະ? ສະບາຍດີ ສະບາຍດີ. ມາບາດນີ້ພີ່ນ້ອງເອີຍ ໄດ້ຮົ້ວຮຽບຮ້ອຍ ໄດ້ຮົ້ວໃໝ່ເນາະ. ສາວຈ້ອຍ ໄປໄດ້ໝົດທາງໃດກໍໄດ້. ໂອ້ ພີ່ນ້ອງ ຫຍັງນະ? ໄປເຂົ້າໄປ. ໂອ້ ພີ່ນ້ອງເອີຍ ສາວຈ້ອຍ. ນັ່ງໂຕະບໍ່ແດດ ນັ່ງຢູ່ເຮືອນນີ້ກໍໄດ້ດອກ. ສາວຈ້ອຍ ເອົາແບບໃດນີ້? ໄດ້ໂຕະໃໝ່. ໄດ້ເຫິງບໍ່ໄດ້ໂຕະນະ? ໂອ້ຍ ໄດ້ມື້ວານ. ໂອ້ ໂຕະໄດ້ມື້ວານ. ໂດຍ ຍັງຄິວໆຢູ່ ໂຕະໃໝ່. ລ້າງແລ້ວຕິ? ຍັງ ໆ ຍັງບໍ່ໄດ້ລ້າງ. ແລ້ວຝົນຕົກເນາະ. ຝົນຕົກເດ້ ຝົນຕົກຖືກກໍຖືວ່າລ້າງແລ້ວເນາະພີ່ນ້ອງ. ລ້າງມື້ຄືນເນາະ. ໂດຍ. ຖືວ່າລ້າງຄືນນີ້ເນາະ. ໂດຍ ແມ່ນ. ທາງອັນນັ້ນບໍ່ ທາງບ່າວວຽງໄຊກັບອັນ ອ້າຍຕູ້ສິດ ອ້າຍຕູ້ສິດເພິ່ນມາເນາະ. ໂດຍ ເພິ່ນເອົາມາສົ່ງວານນີ້. ເຫັນໃນຄລິບເດ້. ພໍດີວານນີ້ຂ້ອຍກໍມີວຽກໄປທາງບ້ານໂຄກພໍດີວານ. ໄປຫຍັງ? ໂອ້ຍ ໄປໂບດນຳອ້າຍກຶ້ມ. ໂອ້ ວານນີ້ວັນຫຍັງ? ວັນອາທິດ. ວັນອາທິດເນາະ. ມື້ນັ້ນກໍເມືອບໍ່? ໄປສອງເທື່ອແລ້ວ. ເພາະວ່າເຫັນເຈົ້າຢູ່ໃນໂບດໄດ໋ມື້ນັ້ນ. ໂດຍ ອັນເຫັນຄລິບ. ໂອ້ ເຫັນຄລິບ ສາວສະຫວ່າງເພິ່ນຖ່າຍລົງ ພີ່ນ້ອງເອີຍເນາະ. ໂດຍ ເນາະ ສາວຈ້ອຍ. ແມ່ນ. ນີ້ໆ ພີ່ນ້ອງ ເຂົ້າຮອດບ້ານໂຄກ ບ້ານແທ້ອ້າຍເດ້ນະ. ໂດຍ. ໄດ້ເຂົ້າໄປເຈົ້າກໍເນາະ ເຫັນໄດ໋. ໃຜມາລັກ? ທາງເປັນຈັ່ງໃດທາງເນາະ? ໂອ້ຍ ຍາກ ທາງແບບວ່າ ຕົວເອີຍ ສຸດໆເນາະ. ໂດຍ ແມ່ນ ໄກໄປມາແຫຼະ ນອນກໍບໍ່ຢາກຕື່ນ ມັນເມື່ອຍ ມັນປວດຫຼັງໝົດ. ອໍ ອັນໜ້າທາງມັນ ທາງຍາກ ພໍແລ້ວມັນຍາກ. ແມ່ນໆໆ. ໄປກີ້ນີ້ໄປຊື້ຫຍັງລະ? ໂອ້ຍ ວ່າຊິໄປຊື້ເອົາໝູ. ຫາຊີ້ນໝູ. ໂດຍ. ມາໄວ້ກິນນີ້ບໍ່? ໂດຍ ແມ່ນ. ເອົາຊີ້ນໝູມາໄວ້ກິນກັບເຂົ້າເນາະ. ໂດຍ ແມ່ນ. ຊ່ວງນີ້ບໍ່ໄດ້ໄປຂຸດວຽງຈະລໍໜຶ່ງບໍ່? ຝົນມັນຕົກເດ້ ມັນບໍ່ເຫັນຂວາຍ. ຕົກບໍ່ເຫັນຂວາຍ. ບໍ່ເຫັນຂວາຍ ບໍ່ເຫັນແນວນັ້ນເນາະ. ໂດຍ ແມ່ນ. ຍາມນີ້ກໍຢູ່ບ້ານເລື້ອຍໆເລີຍເນາະ ຊ່ວງນີ້. ໂດຍ ຢູ່ຕະຫຼອດ ກໍມີແຕ່ຜູ້ໜຶ່ງໄປ ຜູ້ໜຶ່ງຢູ່ ຜູ້ໜຶ່ງໄປ ຜູ້ໜຶ່ງຢູ່. ຄັນຂ້ອຍໄປກໍແມ່ຢູ່ ຄັນວ່າແມ່ໄປກໍ ເຈົ້າຢູ່ ຂ້ອຍຢູ່. ຂ້ອຍຢ້ານມີແຂກ ມີຄົນ ມີຢູທູບເບີ ມີຫຼາຍຄົນທີ່ເຂົ້າມາຫາເນາະ. ມັນກໍບໍ່ແມ່ນວ່າຊິ ສາວດີຈ້ອຍ ພີ່ນ້ອງເອີຍ. ເອົ້າ ຂໍໂທດຖາມອັນອະດີດແຕ່ກີ້ເດີ ແບບວ່າ ກ່ອນທີ່ວ່າເຈົ້າວ່າແມ່ໄປປະກັນເອົາຢູ່ໃນຕອນນັ້ນນະ ເທົ່າໃດນະ ອອກແຕ່ດົນບໍ່? ວ່າຕອນທີ່ວ່າແມ່ໄປປະກັນເອົາຢູ່ໃນຄຸມຂັງຫັ້ນບໍ? ແມ່ນ. ຂ້ອຍຢູ່ເດືອນໜຶ່ງ. ເດືອນໜຶ່ງ. ເດືອນໜຶ່ງກະມີຢູ່ປະມານເກືອບ 5-6 ລ້ານ ຫຼື 10 ປາຍລ້ານຫັ້ນແຫຼະເນາະ. ໂອ້. ອອກແຕ່ລະຄົນເນາະ ຄະດີເສບມັນກໍຍັງຍາກຢູ່ນະ. ເຄຍຍາກ ຖ້າທັນຢາແຮງເມັດໜຶ່ງ 5 ປີ. ໂອ້ ດົນ. ໂດຍ. ເຫິງເລີຍເນາະ. ໂດຍ. ອັນນີ້ຄືຄະດີເສບຊື່ໆຕອນນັ້ນເນາະ ໂດຍ ເຈົ້ານະ. ແຕ່ວ່າເລີກແລ້ວຕອນນີ້? ກໍເລີກແລ້ວ. ເລີກແລ້ວ. ເລີກເພາະຫຍັງ? ເພາະວ່າເພື່ອແມ່ເດ້. ເຮົາກໍຕ້ອງໄດ້ໃຊ້ເວລາຢູ່ກັບແມ່. ດີແລ້ວ ດີແລ້ວ. ໄປຖະລຳລຶກແຕ່ກັບສິ່ງເສບຕິດກໍເລີກ ກະບາງທີມັນກໍຍັງມີຢູ່ນະໃນຮ່າງກາຍເຮົາ ມັນຊິຄິດແບບຟຸ້ງໄປຫາມັນ ແລ້ວກໍເບກຕົວເອງ. ເຮັດວຽກໄປແລ້ວ ຄິດ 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 ແຕ່ບໍ່ໄປຫາໝູ່ ຄິດເລື່ອງ ຄິດເລື່ອງສິ່ງບໍ່ດີເນາະ. ແມ່ນ. ບັດນີ້ເຮົາຢູ່ໃນສື່ ບັດມີສື່ມາຫຼາຍຄົນ ບັດຜູ້ໜຶ່ງຖາມແນວໜຶ່ງ ຜູ້ໜຶ່ງຖາມແນວໜຶ່ງ ຫຼາຍໆຄົນຫຼາຍໆຄວາມຄິດ. ຫຼາຍຄວາມຄິດເລີຍຕີອອກບໍ່ຕົງກັນ. ບັດຜູ້ເປັນເອື້ອຍເຮົາຄືຢ່າງ ຍົກວ່າຄືເຈ້ກຶ້ມເນາະ ລາວກໍສະຖານະບໍ່ທຳມະດາເນາະ. ເຂົ້າມາ ຄັນເຮົາໄປນຳລາວ ເຮົາກໍຕ້ອງໄດ້ຮູ້ຈັກກັບຄຳ ບໍ່ເລີກຫັ້ນນະ. ແມ່ນ ເຈົ້າຕ້ອງເລີກ ເຈົ້າຕ້ອງພະຍາຍາມເລີກໃຫ້ໄດ້ເດ້. ກໍຄື ເອື້ອຍລາວກໍພະຍາຍາມ ແຕ່ລາວເຂົ້າມາ ດຶງເຈົ້າຂຶ້ນ ເວົ້າງ່າຍຊະ. ໂດຍ ແມ່ນ ຕອນລາວເຂົ້າມາທຳອິດ ລາວກໍຍັງເວົ້າອອກໃນຄລິບເດ້ວ່າລາວຊິເອົາຂ້ອຍເຂົ້າສູນ ຖ້າຊິເອົາຂ້ອຍເຂົ້າສູນ ບໍ່ເອົາເຂົ້າກໍໄດ້ ຂ້ອຍກໍວ່າແນວນີ້ຊະ. ເຈົ້າເລີກເອງໄດ້. ຂ້ອຍຊິຫັກຄໍດິບທີ່ວ່າຂ້ອຍບໍ່ເຂົ້າສູນ ບໍ່ເຂົ້າໄປພົວພັນໃນສູນບຳບັດ. ຫັກຄໍດິບ. ເອີ ລະຫວ່າງຄຸມຂັງໃນສູນບຳບັດ ຂ້ອຍເລືອກຄຸມຂັງດີກວ່າ. ຄຸມຂັງມັນບໍ່ມີຢາທີ່ປິ່ນປົວ ມີແຕ່ເຮົາເຂົ້າໄປລະງັບສະຕິອາລົມແບບ ຢູ່ເສີຍໆ ຢູ່ເສີຍໆ. ເຂົ້າຄຸມຂັງເມືອງ ເຂົາບໍ່ເອົາຢາຫັ້ນຢານີ້ ເຮົາກິນສະເພາະຢາເລີກຢາອີ່ຫຍັງກໍບໍ່ມີຫັ້ນນະ. ອໍ ແລ້ວມັນຊິບໍ່ເປັນພິດກັບທີ່ວ່າເຮົາກິນສິ່ງເສບຕິດມາເລີຍ. ໂດຍ ເສບສິ່ງເສບຕິດມາແລ້ວໄປກິນແລ້ວມັນມີຜົນກະທົບກັບຢາທີ່ປິ່ນປົວຫັ້ນນະ. ອໍ ຄັນເຂົ້າສູນນີ້ມີ ເອີ ບັດນີ້ໂລກໄພໄຂ້ເຈັບເຮົາເດ້ ທາງໂລກເຮົາເດ້ ມັນຊິບໍ່ ໂລກປະຈຳໂຕເຮົາເນາະ. ເອີ ແມ່ນ. ໂອ້ໂຫ ບາງຄົນມັນກໍຊິຜິດກັບໂຕນັ້ນ. ຄວາມຄິດຄວາມອ່ານຍັງຮູ້ຈັກ ຖ້າເຂົ້າໄປໃນສູນນີ້ຊິມີຢາຫຼາຍໆຢ່າງເນາະ. ເອີ ຢາທີ່ເຂົາສັກໃຫ້ເຮົາ ເຂົາກິນໃຫ້ເຮົາ ໂດຍທີ່ວ່າເຮົາວ່າຢາເລີກຢາ ແຕ່ມັນຊິເກີດຫຍັງຂຶ້ນຫັ້ນນະ. ໂດຍ ແຕ່ເຮົາກໍຍັງຢືນຢັນບໍ່ໄດ້ ຂະໜາດຢາບ້າມັນກໍເປັນສິ່ງທີ່ຢືນຢັນບໍ່ໄດ້. ແຕ່ບາງຄົນເຂົ້າໄປປັບ ເຂົາສັກຢາໃຫ້ປຸບນີ້ເນາະ ກໍຖືວ່າເລີກອອກມາ ບັດພໍເຂົ້າອີກ ເປັນ ໜັກກວ່າເກົ່າ. ໂອ້ ເປັນໜັກກວ່າເກົ່າ. ເອົ້າ ຊິຂໍຖາມອີກ ທຳອິດທຳບໍ່ອີ່ຫຼີນີ້ ເຈົ້າໄປຫຼົງຜິດນຳໃຜ ນຳໝູ່ບໍ ນຳໃຜແລກ ໆ? ຄືຢູ່ໃນຊ່ອງຫັ້ນນະ ຄວາມໝາຍຢູ່ໃນຊ່ອງ ເຮົາກະບໍ່ຮູ້ວ່າເຂົາເອົາຫຍັງໃຫ້ເຮົາກິນຢູ່ໃນນ້ຳ ມັນຢູ່ໃນນ້ຳ. ອໍ ມັນຊິຢູ່ໃນນ້ຳ ມັນເປັນຫົວເຊື້ອຢາໂລດຫັ້ນນະ. ເປັນຫົວເຊື້ອຂອງຢາເສບຕິດ ມັນບໍ່ແມ່ນວ່າຊິເປັນເມັດຢາບ້າເລີຍຖິ້ມໃສ່ນ້ຳ ອັນນີ້ມັນເປັນແບບ ເປັນນ້ຳບໍ່? ມັນເປັນຄ້າຍໆ ເປັນຝຸ່ນບໍ່? ບໍ່ຝຸ່ນ ຫົວເຊື້ອ ມັນຄ້າຍໆແບບ ຄ້າຍໆບອກຊິນ. ເອີ ຈັກຄືກັນ ນີ້ກໍບໍ່ຮູ້ ເປັນຫຼອດເນາະ. ເອີ ເປັນຫຼອດ ມັນຊິ ເອີ ເອົາ ເປັນບອກຊິນ ກໍຄືວ່າເຈົ້າກໍພະຍາຍາມເລີກຫັ້ນແຫຼະ ເຈົ້ານີ້ວ່າເລີກ ຕົວະຄົນອື່ນນີ້ຕົວະໄດ້ ແມ່ນ ແຕ່ຕົວະໃຈຕົວເອງຕົວະບໍ່ໄດ້ ແຕ່ຂ້ອຍກໍເວົ້າອອກຕາມຄວາມຈິງໃນສື່ແມ່ນບໍ່? ໃນທຸກຢ່າງທີ່ໃນກ້ອງທີ່ຂ້ອຍເວົ້າອອກໄປ ຕົວະຄວາມຈິງ ທີ່ຄືເຂົາວ່າ ຄັນຕົວະຄົນອື່ນນີ້ ຂ້ອຍເວົ້າແນວໃດຊຸມເຈົ້າເຊື່ອເບິດ. ແຕ່ເວລາຂ້ອຍມາຕົວະຕົວເອງ ບາງການກະທຳຂອງຂ້ອຍຕົວະບໍ່ໄດ້ ຕົວະຊຸມເຈົ້າ ພີ້ຄຳວ່າປະພຶດ. ແມ່ນ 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 ໄດ້ ຕົວະຕົວເອງບໍ່ໄດ້ ຕົວະຕົວເອງບໍ່ໄດ້ ແຕ່ກະຫຼາຍໆຄົນໃຫ້ກຳລັງໃຈ ເຈົ້າກໍຕ້ອງພະຍາຍາມເລີກເນາະ. ໂດຍ ແມ່ນ ພະຍາຍາມ ຜູ້ລາງຄົນມັນກໍມີດອກໃນຄອມເມັນແຕ່ລະຄົນເນາະ ຜູ້ລາງຄົນກໍເປັນຫຍັງສາວຈ້ອຍຄືເລີກຢາ ຜູ້ລາງຄົນເປັນຫຍັງຄືບໍ່ຢູ່ໝ່ອງເກົ່າ ຜູ້ລາງຄົນເປັນຫຍັງ ມັນຄອມເມັນມັນຫຼາຍໆເຂົ້າມາຫັ້ນນະ. ໂດຍ ມັນກໍມີຫຼາຍຢ່າງທີ່ວ່າເຂົາຄອມເມັນຢູ່ໃນອັນນັ້ນ ທີ່ວ່າເອື້ອຍກຶມລາວເຈີຢູ່ໃນຄອມເມັນເລີຍ ບັດກະແສຄອມເມັນອອກມາແບບນີ້ ບັດປະເດັນທີ່ວ່າຄົນທີ່ຮູ້ຈັກ ຜູ້ໃຫຍ່ໃຈດີເຮົາຮູ້ຈັກແບບນີ້ນະ. ຂ້ອຍວ່າມັນບໍ່ກ່ຽວກັບຄອມເມັນ ແຕ່ກ່ຽວທີ່ໂຕຂ້ອຍເອງ ຂ້ອຍບໍ່ເຄີຍຕົວະຊື່ ຄັນຂ້ອຍຄິດຟຸ້ງຍາມໃດ ແຕ່ຂ້ອຍຕ້ອງຫາແນວຄິດວ່າບໍ່ເຂົ້າໃກ້ຄົນທີ່ເຮົາເຄີຍຫຼິ້ນນຳທີ່ຜ່ານມາ ໂອ້ ຈົບ ເຮົາກໍຕ້ອງຫັກດິບໂຕນີ້ອອກ. ແມ່ນ ຖືກ ລາວກໍຢູ່ແຕ່ໂຕເຮົາເນາະ ຕັດຫ່າງເນາະ ຄົນທີ່ເຄີຍເດີນທາງນຳກັນທີ່ວ່າທາງທີ່ບໍ່ດີ. ໂດຍ ແມ່ນ ພະຍາຍາມຢູ່ຄົນດຽວ ພະຍາຍາມຢູ່ກັບພໍ່ກັບແມ່ ກັບແມ່ຫັ້ນນະ ໃຊ້ເວລາຢູ່ກັບແມ່ໃຫ້ມັນຫຼາຍຂຶ້ນ ແລ້ວກະດີກວ່າເຮົາຊິໄປພົວພັນແຕ່ນັ່ງເຝົ້າແຕ່ສິ່ງເສບຕິດ ສິ່ງທີ່ບໍ່ດີແບບນີ້ ຊີວິດເຮົາຕ້ອງກ້າວໜ້າ. ທີ່ອະດີດຂ້ອຍທີ່ຜ່ານມາ ຂ້ອຍໄປແຕ່ນຳແບບນັ້ນເດ້. ໄປຢູ່ນຳໝ່ອງໃດມີວຽກໃຫ້ໃຊ້ ແລ້ວກໍໄປ ເງິນກໍໄດ້ຢູ່ມາໃຫ້ແມ່ ແຕ່ວ່າ ຕ້ອງໄດ້ກິນ ຕ້ອງໄດ້ກິນຫັ້ນນະ ໄດ້ທັງເງິນໄດ້ທັງຫຍັງ ແຕ່ວ່າຂ້ອຍຕ້ອງຢູ່ຫັ້ນໃຫ້ມັນຄົບກັບຂ້ອຍຢາກໄດ້ ແລ້ວຂ້ອຍຈັ່ງມາ. ທຸກຢ່າງ ເງິນຂ້ອຍມາເອົາມາໃຫ້ແມ່ ແຕ່ໂຕຂ້ອຍກິນຂ້ອຍກໍຕ້ອງເອົາມານຳ. ດຽວນີ້ຂ້ອຍບໍ່ໄດ້ໄປພົວພັນ ບໍ່ໄດ້ເຂົ້າໄປໃກ້ຫຍັງ ມັນກໍ ໝ່ອງໃດມີກຸ່ມທີ່ຫຼາຍໆຢ່າງທີ່ເຂົາເຮັດ ວ່າຈຳໜ່າຍບໍ່ ຫຼືອີ່ຫຍັງຫັ້ນ ເຮົາກໍຮູ້ຢູ່ດອກ ແຕ່ເຮົາບໍ່ໄປ ເພາະຫຍັງ ເຮົາຫ່າງ ເຮົາຢູ່ໃນສື່. ເຮົາກໍບໍ່ແມ່ນວ່າເຮົາຊິຢາກເວົ້າຫຼາຍເນາະ ໃນບາງສິ່ງບາງຢ່າງ ມັນກໍອອກມາບໍ່ໄດ້. ແມ່ນ ເຂົ້າເລິກແລ້ວກໍອອກບໍ່ໄດ້. ແມ່ນ ເຂົ້າຄຸງແທ້ມັນກໍອອກບໍ່ໄດ້ກັບສິ່ງເສບຕິດ ທີ່ເຂົ້າໃກ້ກັບ ສົມມຸດວ່າຜູ້ຈຳໜ່າຍ ເຮົາເຂົ້າໃກ້ເຂົາຫຼາຍ ມັນກໍບໍ່ດີ. ບໍ່ດີເພາະຫຍັງ? ແມ່ນ ເຮົາເຂົ້າເຖິງເຂົາຮູ້ເລື່ອງເຂົາເບິດ. ແມ່ນ ເຮົາມາເວົ້າອອກ ເຮົາເວົ້າອອກຕາມຄວາມຈິງ ແຕ່ແມ່ນໃຜເຮົາກໍບໍ່ຮູ້ ຕາມສືບເອົາເອງ. ໃນສິ່ງທີ່ຕຳຫຼວດກໍຂູ່ຂ້ອຍບໍ່ໄດ້ວ່າ ເອີ ແມ່ນໃຜ ບອກຊື່ມາ ຂ້ອຍຊິໄປເອົາ ກໍເອົາບໍ່ໄດ້ອີກ. ເພາະຫຍັງ? ເຈົ້າຢາກຮູ້ ເຈົ້າໄປສືບເອົາເອງ. ແມ່ນ ຂ້ອຍບໍ່ສົນ. ຂ້ອຍເຂົ້າໄດ້ ເຈົ້າຊິຕາມຂ້ອຍໄປ ຂ້ອຍກໍບໍ່ໃຫ້ຕາມ. ຄວາມໝາຍ ຂ້ອຍບໍ່ແຄໃຜໃດ. ເຈົ້າບໍ່ແຄໃຜ. ແຕ່ຄວາມຈິງຂອງເຮົາກະ ຄັນເຮົາຮູ້ກັບຜູ້ຈຳໜ່າຍແມ່ນບໍ່ ຄັນເຮົາໄປກ່າວເລື່ອງຂອງເຂົາ ສົມມຸດວ່າເນາະ ເຮົາພີ້ຊິຕົກເປັນຄົນທີ່ອັນຕະລາຍ. ແມ່ນ ຕົກກຳລຳບາກ. ມັນໂຊກຊະຕາມັນກໍເປັນໄປບໍ່ໄດ້ດອກ ນຳສິ່ງທີ່ວ່າຫັກຫຼັງເລີຍ ອັນນ່າກັນນະ. ແມ່ນແລ້ວ ຊີວິດແຕ່ລະຄົນ. ແມ່ນ. ການທີ່ວ່າໃຜຊິຢາກເກີດມາແລ້ວໃຊ້ຄຳວ່າຊົ່ວຫັ້ນນະ. ບໍ່ມີເນາະ. ໃຊ້ຄຳວ່າແຫຼກເຫຼວຫັ້ນ. ທຸກຄົນບໍ່ມີໃຜຢາກໃຊ້ຄຳວ່າແຫຼກເຫຼວ. ແຫຼກເຫຼວນີ້ຄື ມົ້ວໃນສິ່ງທີ່ບໍ່ດີ ເປັນໂສເພນີໄປທົ່ວແບບນີ້ ບໍ່ມີໃຜຢາກເປັນດອກ ເອົາຄວາມໝາຍທີ່ແທ້ຈິງ. ບໍ່ມີໃຜຢາກເກີດມາເປັນເນາະ. ຖ້າຄວາມໝາຍວ່າ ຫາແມ ວ່ານາງລີຈອຍນີ້ຢູ່ໃນບ້ານ ຂາຍໂຕໃຫ້ຄົນນັ້ນບໍ່ ຂາຍໂຕໃຫ້ຄົນນີ້ບໍ່ ຂ້ອຍບໍ່ຂາຍ ຂ້ອຍບອກວ່າຂ້ອຍຖອຍ. ສອງມາ ຄັນວ່າຂ້ອຍຊິເອົາໂຕຂ້ອຍເຂົ້າແລກຢາ ບໍ່ມີ ມີແຕ່ແຮງຢ່າງດຽວ. ຖ້າທຸກສ່ວນທີ່ຂ້ອຍມີຢູ່ຄືແມ່ ເງິນກໍຕ້ອງໄດ້ ອີ່ຫຍັງກໍຕ້ອງມີ. ໂດຍ ໂດຍ ໂດຍ. ແຕ່ບັດໝ່ອງຂາວສະອາດມັນກໍບໍ່ຄືກັນດອກເນາະ ມັນຄົນລະຢ່າງກັນກັບຄວາມຄິດຂອງຄົນທີ່ຂາວສະອາດ ບໍ່ເຄີຍພົວພັນກັບສິ່ງເສບຕິດ ບໍ່ເຄີຍພົວພັນກັບບາງສິ່ງບາງຢ່າງ. ເນາະ ກໍຄືວ່າແຫຼະ ທຸກສິ່ງທຸກຢ່າງເຮົາພາດໄປ ເຮົາກໍປ່ອຍຜ່ານ ຄະແນນຢ່າເຂົ້າໄປຫຍຸ້ງ. ຢູ່ໃນປະສົບປະການ ອັນນີ້ຄືແຊປະສົບປະການໃຫ້ທຸກໆຄົນຟັງຫັ້ນນະ. ແມ່ນ. ແຕ່ວ່າຊ່ວງນີ້ກໍບໍ່ໄດ້ໄປອັນຄຸຈິລໍເນາະ. ບໍ່ໄດ້ຄ່ອຍໄປດອກຊ່ວງ ຝົນຕົກ. ຝົນມັນຕົກ ບໍ່ເຫັນຂວາຍແດ່. ຕົກຊຸມື້ເນາະ. ໂດຍ. ຕົກດຸ ຝົນລິນ. ປາດໂທ້ ພີ່ນ້ອງເອີຍ ຮົ້ວກໍລຽບຮ້ອຍ ແຕ່ວ່າຂ່າວເລື່ອງເຮືອນເລື່ອງຊານເດ້ສະບາດນີ້. ໄດ້ແລ້ວໄດ໋. ເລື່ອງເຮືອນນະ. ໄດ້ແລ້ວ. ເພິ່ນແຈ້ງແລ້ວເນາະ. ແຈ້ງ. ແຕ່ວ່າລໍໃຫ້ ຝົນຊາ ຝົນມັນເຊົາ. ໂດຍ ບ່າວວຽງກໍແຈ້ງ ອ້າຍຕູສິດກໍແຈ້ງ ເອື້ອຍເພິ່ນກໍແຈ້ງເຂົ້າມາແລ້ວ. ໂອ້ ສະແດງວ່າ ດີໃຈນຳ ດີໃຈນຳ. ໄຟຟ້າກໍໄດ້ແລ້ວ. ໄຟຟ້າກໍຊິເຂົ້າມາ. ເຂົ້າແລ້ວ ເຂົາມາເອົາປຶ້ມສຳມະໂນຄົວວານນີ້. ໂອ້ ແຄບ ແລ້ວໄປເອົາຄອມພິວເຕີຢູ່ສະຫວັນ. ເອົາແລ້ວ ດີໃຈນຳ ເຮົາບໍ່ໄດ້ເຂົ້າ. ເງິນກໍຈ່າຍໄວ້ແລ້ວມັ້ງ ຕາມໄປກຶມລາວວ່າ ມີທໍ່ ແຕ່ວ່າລໍລາວມາຈາກຂອນແກ່ນ ແລ້ວກໍເຂົາກໍລົງໄຟເລີຍຫັ້ນນະ ໃຫ້ມັນແດດໆກ່ອນນະ ຝົນມັນຕົກ ເຂົ້າບໍ່ໄດ້. ເພາະວ່າຊ່ວງນີ້ເຮັດວຽກເຮັດງານອີ່ຫຍັງມັນກໍບໍ່ສະດວກສະບາຍ ເພາະວ່າຝົນຕົກເນາະ. ໂດຍ ຫົນທາງປຽກເປື້ອນ ໄປຍາກມາຍາກວ່າຊັ້ນພີ່ນ້ອງເອີຍ. ລໍໃຫ້ມັນແດດໆ ຝົນມັນຢຸດແລ້ວ ຈັ່ງຄ່ອຍດຳເນີນຕໍ່ອີ່ຫຍັງກໍໄດ້ເນາະ. ໂດຍ ແມ່ນ. ຊິປຸກໝ່ອງນີ້ບໍ່ ເຮືອນກໍໄດ້? ກໍປຸກໄປທາງນັ້ນເດ້. ຊິວົນໄປທາງນັ້ນບໍ່? ແຕ່ຕົວນີ້ເອົາໄວ້ໝ່ອງພັກເດ້ ໝ່ອງພັກກ່ອນ. ອ້າວ ເຮົາມີເຮືອນແລ້ວ ເຮົາຈັ່ງຮື້ບໍ່? ຮື້ອອກ ຫຼືວ່າຕາມທີ່ເພິ່ນວ່າຫັ້ນນະ. ຫ້ອງນ້ຳກໍຕ້ອງໄດ້ອອກເນາະ. ຫ້ອງນ້ຳບໍ່ໄດ້ເອົາອອກ ກວມເລີຍ ເຂົາຊິເຮັດກວມເຂົ້າມາ ກວມຕັດກັບຕົວນີ້ເລີຍນະ. ກັບນ້ຳບາດານ. ອໍ ຊິວາງອອກກວມ ວາງແຜນໄວ້ ແຕ່ວ່າຈົ່ງໜ້າບ້ານທາງນີ້ບາດນີ້. ໂດຍ. ເພິ່ນຊິວາງແຜນອອກໄປທາງນັ້ນພີ່ນ້ອງເອີຍເນາະ. ລໍລຸ້ນນຳກັນເນາະ ກໍດີໃຈນຳລາວ ໄດ້ຄົບທຸກຢ່າງເລີຍ. ໄດ້ຄົບແລ້ວ ແຕ່ກໍຍັງບໍ່ທັນໄດ້ເຫັນໃນສິ່ງທີ່ເກີດ ກໍມັນຍັງ ກໍເຮົາມີຜູ້ໃຫຍ່ໃຈດີຫຼາຍເດ້. ດີໃຈເນາະ. ກໍດີໃຈ ເລື່ອງດີໃຈກໍເຮົາເຮັດໄດ້ສ່ຳທີ່ເຮົາເຮັດໄດ້. ດີ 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 ດີ. ດີແລ້ວເນາະພີ່ນ້ອງເອີຍ. ຄ່ອຍເຮັດຄ່ອຍໄປເນາະ ກໍໄດ້ແຫຼະ. ດີໃຈນຳສາວລີຈອຍ ເຮືອນກໍຊິໄດ້ ໄຟຟ້າກໍຊິໄດ້ ແຕ່ວ່າກໍຍັງແລ່ນຢູ່ເນາະ. ໂດຍ. ເລື່ອງເຮືອນນີ້ກໍລໍຝົນຊາຝົນຫຍັງກ່ອນ ມັນກໍເບິ່ງໄປເລື້ອຍໆຫັ້ນແຫຼະເນາະ ສາວລີຈອຍ. ເພິ່ນກໍເຂົ້າມາຄູ່ມື້ຢູ່ບໍ່? ໂດຍ. ເຂົ້າຄູ່ມື້ ບໍ່ມີມື້ໃດວ່າງດອກ. ເຂົ້າມາ ເພິ່ນເຂົ້າມາເອົາຄລິບແລ້ວເພິ່ນກໍໄປ. ເພາະວ່າເພິ່ນລົງມາເອົາເລື່ອງ ແລ້ວກໍອັບໂຫຼດຄູ່ມື້ຫັ້ນນະ. ອໍ ອັບເດດສາວລີຈອຍ ການເປັນຢູ່ແຕ່ລະມື້ແຕ່ລະວັນເນາະ. ໂດຍ. ວ່າການເປັນຢູ່ຂອງລາວຢູ່ຈັ່ງໃດ ກິນຈັ່ງໃດແຕ່ລະມື້ຫັ້ນແຫຼະ ວ່າເວລາວ່າງໆ ລາວເຮັດຫຍັງແດ່ ລາວຢູ່ຈັ່ງໃດ ແບບນີ້ເນາະ. ເຂົາກໍຕ້ອງ ແບບນີ້ແຫຼະ ກໍບໍ່ໄດ້ໄປໃສ ກໍຢູ່ເຮືອນເນາະ. ໂດຍ. ຢູ່ເຮືອນ ນອນຫຼິ້ນນອນຫົວນີ້ແຫຼະ ຫາບໍ່ມີແນວເຮັດກໍໄດ້. ໂດຍ. ເອົ້າ ແຂກຄົນກໍຄືໝູ່ຄູ່ຊຸມເຈົ້າພາມາແດ່ ກໍຍັງບໍ່ໄດ້ເຫັນເຂົາມາດອກ. ແຕ່ວ່າທາງເຈົ້າອີກເດ້ ທາງຫຼາຍໆຄົນຫຼາຍໆ ແມ່ນ. ມັນກໍມີຫຼາຍໆຄົນຫຼາຍໆບ້ານ ບັດນີ້ຢ້ານສາວຫວາງເພິ່ນມາແດ່. ອໍ ເພິ່ນກໍເຄີຍມາຢູ່ບໍ່? ລາວຍັງບໍ່ທັນໄດ້ມາ ລາວວ່າລົດລາວກໍບໍ່ດີປານໃດຫັ້ນນະ ຫົນທາງກໍເປື້ອນ. ຂ້ອຍຄິດວ່າລາວເຄີຍມາແລ້ວ ລາວຍັງເນາະ. ລາວຍັງບໍ່ທັນໄດ້ຮູ້ເຮືອນ ເພາະວ່າຊ້ຳເດ້. ອໍ ຂ້ອຍເຫັນລາວຖ່າຍເຈົ້າຢູ່ ແຕ່ວ່າ ຖ່າຍ ເລື່ອງຖ່າຍ ຖ່າຍໄດ້ອາທິດລະຄລິບ ລາວຖ່າຍແຕ່ວັນອາທິດຢ່າງດຽວ. ທີ່ເຈົ້າເມືອພຸ້ນເນາະ. ໂດຍ ແມ່ນ. ເມືອ ໃຜມາຮັບເຈົ້ານະ? ສາວກຶມ ຂີ່ລົດໃຫຍ່. ອໍ ຂີ່ລົດໃຫຍ່ໄປ ແລ້ວກໍເພິ່ນມາສົ່ງ. ໂດຍ. ແລ້ວວຽກແລ້ວກໍມາສົ່ງເນາະ. ແລ້ວວຽກແລ້ວກໍມາສົ່ງ ກໍແວະຕະຫຼົງຕະຫຼາດ ແລ້ວກໍມາເລີຍ. ເອີ.